ຄັບ ສະບາຍດີທຸກຄົນເນາະ, ມື້ນີ້ຈານໂນຊິພາພີ່ນ້ອງໄປເບິ່ງທະເລເນາະ, ໄປທ່ຽວທະເລ ໄປເບິ່ງພ້ອມກັນນັ້ນແຫຼະພີ່ນ້ອງ, ເພາະວ່າຈານໂນເອງກໍບໍ່ທັນເຄີຍເຫັນທະເລຄືກັນເນາະ, ເຫັນຕັ້ງແຕ່ຂີ່ຜ່ານໆໄປ ບໍ່ທັນໄດ້ເຄີຍໄປລົງໄປສຳຜັດ. ທີ່ຂາດບໍ່ໄດ້ນີ້ກໍຄືຜູ້ນຳພາທ່ຽວນີ້ແຫຼະເນາະ. ມື້ນີ້ເຮຍຕາພ້ອມດ້ວຍຄອບຄົວເພິ່ນເນາະ ພາໄປທ່ຽວ. ໂອ້ຍ ຖືວ່າເປັນບຸນເປັນຄຸນເພິ່ນ. ຜ່ານການເດີນທາງອອກຈາກເມືອງອາຍາເຊກໍປະມານ 30 ນາທີພີ່ນ້ອງ, ຮອດຈຸດຊົມວິວຢູ່ຝັ່ງທະເລ ເອໂດຊິມາເນາະ, ຂຶ້ນກັບແຂວງຄານາກາວະຄືເກົ່າເນາະ. ລົງສູ່ຊາຍຝັ່ງທະເລພີ່ນ້ອງ, ເຕັມໄປດ້ວຍຜູ້ຄົນຫຼາກຫຼາຍເຊື້ອຊາດສັນຊາດເນາະ, ມາກິນລົມຊົມວິວໂຕ້ຄື້ນຕ່າງໆ, ມາເປັນຄອບຄົວບໍເນາະ, ມາຖ່າຍທຳ ມາເກັບຮູບເກັບຮອຍ ຫຼາກຫຼາຍຜູ້ຄົນພີ່ນ້ອງ. ຕ່າງຄົນຕ່າງມີຄວາມຕ້ອງການທີ່ແຕກຕ່າງກັນ, ແຕ່ຄືເປົ້າໝາຍດຽວກັນກໍຄືມາພັກຜ່ອນເນາະ, ຄຽດຈາກການງານທັງເບິດ ກໍມາລົງຢູ່ທີ່ນີ້ເນາະ, ຜ່ອນເບົາ ຫຼຸດຜ່ອນຄວາມຄຽດລົງໄປ, ຕໍ່ອາຍຸໄປໄດ້ມື້ໜຶ່ງພີ່ນ້ອງເນາະ. ກໍຊິປະມານນີ້ພີ່ນ້ອງ, ຄ່ອຍຄ່ຳລົງແລງ ຜູ້ຄົນຫຼາກຫຼາຍ ບວກກັບກະແສລົມ ແລະ ຄື້ນທະເລ ຊັດຊາຍຝັ່ງເນາະ, ເປັນພາບທີ່ສວຍສົດງົດງາມທີ່ສຸດສຳລັບຂ້າພະເຈົ້າວ່າເນາະ. ກຳລັງມາເຫັນທະເລເປັນຄັ້ງແລກ ກໍຊິມີຄວາມປະທັບໃຈຫຼາຍເນາະ, ໄດ້ມາສຳຜັດເອງແນວນີ້. ບໍ່ຮູ້ວ່າພີ່ນ້ອງທີ່ໄດ້ສຳຜັດຄັ້ງແລກ ກໍຊິເປັນຄືຜູ້ຂ້າຢູ່ບໍ່? ມັນເປັນເລື່ອງທີ່ຕື່ນຫູຕື່ນຕາເນາະ. ຄ່ອຍຄ່ຳລົງແລງພີ່ນ້ອງ, ແສງຕາເວັນອ່ອນໆ ນະ ທີ່ນີ້ແມ່ນທະເລເອໂດຊິມາເນາະ, ຈຸດຊົມວິວເອໂດຊິມາ. ບໍ່ຮູ້ວ່າມີຄວາມເປັນມາແນວໃດ, ອັນນັ້ນຂ້າພະເຈົ້າເອງກໍບໍ່ຮູ້ຄືກັນ. ເບິ່ງໆໄປນຳກັນເດີພີ່ນ້ອງເດີ, ເບິ່ງໆໄປນຳກັນພີ່ນ້ອງ, ໃຫ້ພາບບັນຍາກາດຖ່າຍທອດລົດຊາດ ແລະ ອາລົມທັງຫຼາຍເນາະ, ເບິ່ງໄປວ່າເປັນແນວໃດ.